ສະບາຍດີທ່ານຜູ້ຊົມ. ສະບາຍດີ. ຂໍຕ້ອນຮັບເຂົ້າສູ່ລາຍການ ດວງໃຈແມ່. ສະບາຍດີແມ່ນິງ. ສະບາຍດີແມ່ດີ. ມື້ນີ້ຄູບອກເປັນມື້ທີ່ພິເສດພິເສດເລີຍວ່າ ມື້ນີ້ພວກເຮົາຈະມາບຸກເຮືອນແມ່ລູກອ່ອນເຖິງທີ່ເລີຍ. ແມ່ນແລ້ວທ່ານຜູ້ຊົມ, ເຮົາຊິໄປບຸກເຮືອນແມ່ລູກອ່ອນເຖິງທີ່ ເຖິງບ້ານເຖິງເຮືອນ ແລະ ຕອນນີ້ເຮົາກໍຢູ່ທີ່ກ້ອງໂຮມໂພໂຮມໄຊ ໃນບ້ານສະບາຍຊາວນາເຊີ. ເຈົ້າ ແມ່ນແລ້ວ. ມາອາໄສ ມາອາໄສ. ຈັ່ງວ່າກັນແນວ ນັ້ນ. ແຕ່ຄວາມຈິງແລ້ວມາຄັ້ງນີ້ເຮົາກໍບໍ່ໄດ້ຮູ້ດອກວ່າເພິ່ນຖືກເຊີນເຮົາມາບໍ່ ແຕ່ວ່າຕາມການສັນນິຖານແລ້ວແມ່ນເຮົາເຊີນຕົວເຮົາມາເອງ. ແມ່ນບໍ່? ເຮົາຂໍມາຢ້ຽມຢາມເພິ່ນ. ກໍສ່ຳວ່າເຮົາເຊີນເຮົາມາເອງ. ເຈົ້າ ເພາະວ່າເນື່ອງຈາກວ່າຕັ້ງແຕ່ເພິ່ນເກີດນ້ອງນ້ອຍມາ ຫຼານນ້ອຍມາ ເຮົານີ້ບໍ່ໄດ້ມາຢ້ຽມມາຢາມຈັກເທື່ອ. ແມ່ນ. ກໍເລີຍວ່າ ເອົ້າ ມາເຖາະເນາະ. ສວຍໂອກາດເລີຍ. ສວຍໂອກາດລະ ໄປເລາະໄປຫາເພິ່ນເລີຍຊະ ໄປຢ້ຽມໄປຢາມ ກໍເລີຍພາທ່ານຜູ້ຊົມນີ້ມາຢ້ຽມຢາມເຊັ່ນດຽວກັນ. ແມ່ນແລ້ວເນາະ. ເຊິ່ງວ່າແຂກຮັບເຊີນຂອງພວກເຮົາປະຈຳອາທິດນີ້ກໍຄືເປັນແມ່ລູກອ່ອນ ຫາກໍເກີດລູກໄດ້ເດືອນປາຍໆ ເດືອນຈັກມື້ໜຶ່ງໃດ໋. ເຈົ້າ. ແຕ່ວ່າຫຼາຍໆຄົນອາດຈະຄຸ້ນໜ້າກັນໄປ ຖ້າຫາກວ່າເອີ່ຍຊື່ໄປເນາະ ກັບສາວຄົນນີ້ ນານາ ວາສະໜາ ພະວໍລະຈິດ ນັ້ນເອງ. ຫຼາຍຄົນອາດຈະຄຸ້ນເຄີຍໃນບົດບາດຂອງພິທີກອນ ອີ່ມີແຊບແຄມທາງ. ສະໄໝແຕ່ກ່ອນກໍຈະມີອັນຫຍັງເກາະ ອັນລາຍການເດັກນ້ອຍ ເຍົາວະຊົນຄົນເກັ່ງ. ແຕ່ຮູ້ຫຼືບໍ່ ມາເຖິງຕອນນີ້ເປັນແມ່ລູກອ່ອນແລ້ວນາຍ ບໍ່ໄດ້ເປັນເຍົາວະຊົນຄົນເກັ່ງແລ້ວ. ແມ່ນລະ. ເອົາເປັນວ່າ ເອີຍ ບໍ່ເວົ້າຍາວ ບໍ່ເວົ້າຍືດເວົ້າຍາວ ໄປຊະ. ນັ້ນແຫຼະ ໄປ ເຖາະ ໄປເຫັນໜ້າລູກເພິ່ນແລ້ວ ເນາະ ໄປຫາເພິ່ນນຳກັນເລີຍຊັ້ນນະ. ໄປ. ນາ. ຢູ່ທາງນີ້ພີ້ເດີ. ຄວາມຮູ້ສຶກຄືເປັນໂຈນຂຶ້ນເຮືອນວະ. ແມ່ນແທ້ເນາະ ໄດ້ຍິນສຽງ ໄດ້ຍິນສຽງທາງນີ້. ຢູ່ພີ້ເດີ ຢູ່ພີ້ເດີ. ທ່ານຜູ້ຊົມ ໂອ້ຍ ຕອນນີ້ເຮົາກໍເຂົ້າມາຫາຫຼານນ້ອຍກັນແລ້ວເນາະ ແລ້ວກະອີກຄົນໜຶ່ງທີ່ວ່າແຂກຮັບເຊີນຂອງເຮົາໃນມື້ນີ້ທີ່ກ່າວໃນຕອນຕົ້ນກໍຄືນ້ອງນານານັ້ນເອງ. ສະບາຍດີ. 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 ຈື່ໄດ້ຫຼືບໍ່? ຫຼາຍຄົນຄຸ້ນໜ້າຄຸ້ນຕາ ບອກວ່ານານານາ ພິທີກອນອີ່ມແຊບແຄມທາງ ຫຼືວ່ານານາເຍົາວະຊົນຄົນເກັ່ງ. ແຕ່ດຽວນີ້ບໍ່ໄດ້ແມ່ນເຍົາວະຊົນແລ້ວເດີ. ດຽວນີ້ເປັນແມ່ລູກອ່ອນແລ້ວ ແມ່ນບໍ່? ຫຼັກຖານພະຍານຟ້ອງໃຫ້ເຫັນໆເລີຍ. ນອນຢູ່ທາງກາງຂອງພວກເຮົາໃນຕອນນີ້. ໂອ້ຍ ອັນ ນອນແຊບນອນນົວແທ້ເລີຍນະ. ແມ່ນວ່າຫັ້ນແຫຼະ ເປັນຕາຢາກນອນນຳຫຼານ. ເອົ້າ ເອີຍ ນີ້ ນອນນຳຫຼານໄດ້ເດ້. ເບີດສຸດຕະກູນໃສ່ຫູຫຼານ. ເອົ້າ ແມ່ນວ່າ ຂ້ອຍຢ້ານແຕ່ຂ້ອຍຫຼົງໄປພຸ້ນແຫຼະ. ດຽວຫຼານສະດຸ້ງຕື່ນວ່າຟ້າບໍ່ຜ່າຫຍັງຕອນນີ້. ແຕ່ວ່າໜ້າຮັກຂະໜາດທ່ານຜູ້ຊົມ ເພາະວ່າໃນລະຫວ່າງທີ່ເຮົາລົມກັນນີ້ເນາະ ເ ເພິ່ນຍັງນອນເຊີຍຢູ່ ແບບບໍ່ສົນໃຈ ສຳບາຍ. ເລີ່ມມີປະຕິກິລິຍາຂຶ້ນມາແລ້ວ. ຍ້ອງບໍ່ໄດ້ ຍ້ອງບໍ່ໄດ້ເນາະ. ມາລົມກັບນານາກັນກ່ອນ. ຈັ່ງໃດນານາ? ໂດຍ. ປັດຈຸບັນນີ້ເພິ່ນອາຍຸໄດ້ຈັກເດືອນລະ? ຕອນນີ້ແມ່ນເດືອນກັບ 2 ທິດ. ໂອ້ ເດືອນກັບ 2 ທິດ ຍັງໃໝ່ໆ ຖືວ່າເປັນແມ່ລູກອ່ອນ ແມ່ລູກອ່ອນ ແມ່ມືໃໝ່ວ່າຊັ້ນ. ແມ່ມືໃໝ່ເລີຍ. ມືໃໝ່ແທບໃໝ່ວ່າບໍ່ຮູ້ຫຍັງເລີຍ. ລູກຊາຍ. ຫຼັງຈາກທີ່ແຕ່ງງານໄດ້ດົນບໍ່ ຈຶ່ງຄ່ອຍໄດ້ນ້ອງ? ຫຼັງຈາກແຕ່ງງານປີໜຶ່ງ. ປີໜຶ່ງ. ປີຕໍ່ມາກໍໄດ້. ອໍ ໄດ້ລູກຊາຍທັນທີ. ນ້ອງມີຊື່ວ່າ? ປາວານ. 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 ຂ້ອຍໄດ້ຍິນວ່າພໍ່ເພິ່ນຊື່ປາເປົ້າ. ແມ່ນແລ້ວ ໃຫ້ໃຫຍ່ກ່ອນພໍ່ ໃຫ້ໃຫຍ່ກ່ອນພໍ່. ເຈົ້າຈັ່ງເບິ່ງ. ເດັດໂລດພໍ່. ໃຫຍ່ມາ ໃຫຍ່ມານີ້ ຊິມາລະມາເດີ. ແມ່ນີ້ເວົ້າບໍ່ໄດ້ເດ້ ຄຳນີ້ຕ້ອງແມ່ນລູກເວົ້າໄດ໋. ແມ່ນລະ. ສ່ຳປາເປົ້າເນາະ ປາວານບໍ່ໄດ້ຢ້ານເດີ ແມ່ນບໍ່? ເຈີເລີຍ ເຈີສຽງປາວານຮ້ອງບາດດຽວ. ອັນເປັນທັງຊື່ແທ້ຊື່ຫຼິ້ນບໍ່ ຫຼືວ່າຈັ່ງໃດ? ຍັງເປັນຊື່ຫຼິ້ນຢູ່ ຊື່ແທ້ຍັງບໍ່ໄດ້ຕັ້ງເທື່ອ. ໂອ້ ຍັງບໍ່ໄດ້ຕັ້ງ ຖ້າຜູ້ຫຼັກຜູ້ໃຫຍ່ຕັ້ງໃຫ້ເນາະ. ແມ່ນລະ. ຈັ່ງໃດ ລ້ຽງງ່າຍ? ກະຫຼາຍໆ ຄັນນັ້ນ ຫຼັງຈາກລົມກັບຫຼາຍໆຄົນກໍຖືວ່າລ້ຽງງ່າຍ ເພາະວ່າລາວບໍ່ຄ່ອຍມັກຂີ້ໄຫ້ປານໃດນະ. ຫຼັງຈາກທີ່ຄ້າຍໆວ່າປະມານວ່າໄປເລົ່າປະສົບການວ່າລູກຂ້ອຍເປັນແນວນີ້ ແມ່ລູກອ່ອນ ບັນດາແມ່ຕ່າງໆນີ້ເປັນແນວໃດ ເວົ້າໄປເວົ້າມາ ທຳອິດຫັ້ນ ຄິດວ່າຖ້າຫາກວ່າຕອນທີ່ບໍ່ທັນໄດ້ແຊນຳຄົນອື່ນ ອາດຈະຕ້ອງຄິດວ່າ ຄືມາລ້ຽງຍາກແທ້ ໂອ້ຍ ເລີ່ມມີອາການ ເລີ່ມມີອາການ ແຕ່ຫຼັງຈາກໄດ້ຮູ້ມາ ກະໄຄຢູ່ນະ. ລູກເຮົາກະໄຄແດ່ເນາະ. ແຕ່ວ່າຕອນນັ້ນນະ ທີ່ວ່າເລີ່ມຖືພາມາຈົນຮອດຕອນເກີດນີ້ ນ້ຳໜັກຂຶ້ນຫຼາຍປານໃດ? ທ່ານຜູ້ຊົມກະຈະເຫັນເຖິງຄວາມແຕກຕ່າງເນາະ ແຕ່ວ່າມັນເປັນເລື່ອງທຳມະດາ. ເກີດອອກມາປຸບ ນ້ຳໜັກກະລົງໄປເລີຍ 10 ໂລ. ໂອ້ ອອກປຸບລົງໄປ 10 ໂລ. ກະໄລ່ໄປ ອໍ ມີນ້ຳຄາວປາແດ່ ມີເລືອດ ມີຫຍັງແດ່ ກະວ່າກັນໄປ. ຢາກຮູ້ວ່າຕອນທີ່ວ່າຖືພານີ້ເປັນຈັ່ງໃດ? ກິນງ່າຍ ຢູ່ງ່າຍ? ແມ່ນ ບໍ່ໄດ້ແພ້ ບໍ່ໄດ້ຫຍັງເລີຍ ກິນງ່າຍໆ. ຈັ່ງຄ່ອຍຂຶ້ນຮອດ. ແມ່ນແຫຼະ ກິນແຊບຫຼາຍ ກະເລີຍແບບກິນໄດ້ທຸກຢ່າງເລີຍ ບໍ່ແພ້ຫຍັງເລີຍ ກະເລີຍນ້ຳໜັກຫຼາຍ. ແຕ່ຖືວ່າຫຼັງຈາກເພິ່ນເກີດມາກະແຂງແຮງດີ. ໂອ້ ຮັບຕ້ອນແທ້ ສຽງອອກມາທັງເທິງທັງລຸ່ມເລີຍ. ຮັບຕ້ອນເນາະ ນີ້ ປາວານ. ໂດຍ. ອສ ຢາກໃຫ້ແມ່ອຸ້ມຊື່ໆບໍ່ຫັ້ນ ຫຼືວ່າເພິ່ນຫິວ? ເລີ່ມຫິວແລ້ວ ເພາະວ່ານອນດົນແດ່. ອໍ ນົມເພິ່ນບໍ່ຊັ້ນ? ແມ່ນແລ້ວ. ເຈົ້າ ເອົານົມເພິ່ນເນາະ. ນັ້ນນະ ລ້ຽງລູກດ້ວຍນົມແມ່. ນົມແມ່. ແຕ່ນີ້ກໍຄືບີບໄວ້. ແມ່ນ. ໂອ້ ບີບໄວ້ ເພາະວ່າບໍ່ຢາກໃຫ້ລາວຕິດນົມແມ່ຫຼາຍ ເພາະວ່າໄປໃສຍາກ. ດຽວນີ້ປັດຈຸບັນນີ້ແບບວ່າທັນສະໄໝຂຶ້ນ ທ່ານຜູ້ຊົມເນາະ ກໍຄືເຮົາສາມາດທີ່ວ່າຈະລ້ຽງລູກດ້ວຍນົມແມ່ ແຕ່ວ່າບໍ່ຕ້ອງມາດູດແຕ່ເຕົ້າຂອງແມ່ໆທັງຫຼາຍ. ເຮົາມີເຄື່ອງປ້ຳ ມີເຄື່ອງປ້ຳ ມີເຄື່ອງດູດນ້ຳນົມໄວ້ ເຈົ້າ ແລ້ວກໍເອົາໄປເກັບໃນຕູ້ເຢັນຈັ່ງຊີ້ເນາະ ໃຫ້ອຸນຫະພູມທີ່ຖືກຕ້ອງ ລະເຮົາກໍສາມາດທີ່ວ່າຈະໃຊ້ເຕົ້ານົມແບບຢ່າງນີ້ເນາະ ແມ່ນ ຈຸກນົມຈັ່ງຊີ້ທຳມະດາເນາະ ກໍດູດແບບສຳບາຍ. ເພາະວ່າທັນສະໄໝນະ ບີບມາໄດ້ງ່າຍ ແລ້ວກໍມັນຈະມີຊອງບັນຈຸທີ່ເປັນສຳລັບໄວ້ເກັບນົມແມ່ໂດຍສະເພາະ ກໍຖືວ່າສະອາດປອດໄພ. ເຮົາກໍໄດ້ລ້ຽງລູກແບບຖືກວິທີອີກເນາະ. ເຈົ້າ ງ່າຍດີເດ້ ແມ່ນບໍ່? ໂດຍສະເພາະຖ້າຫາກວ່ານານາອາດຈະມີແຜນທີ່ຈະໄປເຮັດວຽກເຮັດງານຫຍັງຕ່າງໆຊີ້ນະ ເຮົາກໍສາມາດປະລູກໄວ້ ແລ້ວກໍບີບນົມໄວ້ໃຫ້ໄດ້ຈັ່ງຊີ້. ກໍງ່າຍສະບາຍດີ. ກ່ອນໜ້ານີ້ກໍຫຼັງຈາກແຕ່ງງານແລ້ວກໍເຮັດທຸລະກິດກັບຄອບຄົວຂອງແຟນ. ຂອງພໍ່ເພິ່ນວ່າຊັ້ນເນາະ. ແມ່ນ ຂອງພໍ່ເພິ່ນ. ເຮັດທຸລະກິດນຳກັນ. ແມ່ນລະ ເປັນປະເພດຂາຍພວກນ້ຳມັນເຄື່ອງ ຮ້ານຂາຍຢາງລົດ ຈອດຢາງ. ເພື່ອບາງເທື່ອແຟນໆນານາຊິໄດ້ໄປອຸດໜູນເນາະ ແຟນລາຍການຍັງຕິດຕາມຢູ່ເດ້. ແມ່ນ ເຈົ້າ ວ່າຊັ້ນຊະ. ໃກ້ໆຊິເກີດນີ້ນະ ມີຄວາມກັງວົນແນວໃດແດ່ບໍ່? ກັງວົນຢູ່ໜ້ອຍໜຶ່ງ ເພາະວ່າກ່ອນຊິເກີດໄປເອໂກເນາະ ແລ້ວບາດນີ້ໝໍບອກວ່ານ້ຳຄາວປາເຮົາມັນໜ້ອຍ ແຫ້ງລົງ ຈັ່ງຊີ້ນະ. ແລ້ວໝໍວ່າຄັນຊິຖ້າໃຫ້ເກີດເອງ ແລ້ວຢ້ານແບບວ່າບັດຮອດມື້ເກີດແທ້ໆແຫຼະ ມັນຊິໜ້ອຍ ແລ້ວເກີດບໍ່ໄດ້ ເກີດທຳມະຊາດຫັ້ນນະ. ແລ້ວໝໍກໍເລີຍແນະນຳໃຫ້ເຮົາຜ່າຕັດອອກ. ອໍ ຜ່າຕັດອອກ. ກໍເລີຍຄິດລົມກັນ ຊິເອົາຈັ່ງໃດດີ ຊິຖ້າບໍ່ ຫຼືບໍ່ຖ້າ ຫຼືຊິປາດເລີຍ ຈັ່ງຊີ້. ແຕ່ກໍຕັດສິນໃຈວ່າ ກໍລົມກັນກັບຄອບຄົວຫຼາຍໆຄົນ ກໍບໍ່ຢາກໃຫ້ ບໍ່ຢາກສ່ຽງ ກໍເລີຍຕັດສິນໃຈປາດ. ກໍແມ່ນ ຖ້າຫາກວ່າເຮົາມີຄວາມຮູ້ສຶກວ່າເຮົາບໍ່ໝັ້ນໃຈຈັ່ງຊີ້ເນາະ. ແມ່ນ. ເພາະວ່າແນ່ນອນວ່າການເປັນແມ່ ໂດຍສະເພາະແລ້ວແມ່ມືໃໝ່ນີ້ ມັກຈະມີຫຼາຍໆຄວາມຄິດແມ່ນບໍ່? ແມ່ນ. ເຮົາຕ້ອງແບບກັງວົນເລື່ອງນັ້ນ ກັງວົນເລື່ອງນີ້ ອີ່ສັງຕະຫຼອດຈັ່ງຊີ້ນະ. ແລ້ວຍິ່ງເຮົາໄປຮັບຮູ້ມາໃນປັດຈຸບັນນີ້ ບຶດໜຶ່ງຜູ້ນັ້ນເປັນແນວນີ້ ມີບັນຫາແຕກຕ່າງກັນໄປ ຈັ່ງຊີ້ເນາະ ກໍວິຕົກກັງວົນ. ແຕ່ກໍຖືວ່າຫຼັງຈາກນັ້ນມາກໍແຂງແຮງທັງແມ່ທັງລູກ. ແມ່ນ. ບໍ່ມີບັນຫາແຊກຊ້ອນອີ່ສັງຕາມມາ. ແມ່ນ. ຖືວ່າດີເລີຍ. ເພິ່ນກໍຖືວ່າແຂງແຮງໄວໄດ໋ນານະ. ແມ່ນ. ເນາະ ແມ່ ທຳມະດາແມ່ໆລູກອ່ອນຫຼາຍໆຄົນ ບາງຄົນຍັງນອນແບບພັກຜ່ອນຢູ່ ໃຊ້ແຮງບໍ່ໄດ້ຫຼາຍຫຍັງຈັ່ງຊີ້ ແຕ່ນີ້ເອົາລູກເອງເນາະ. ແມ່ນ. ເອົາລູກເອງ ແບບຖືວ່າໃຈຜະລຶກເນາະ ບໍ່ຍອມມີຮູບຈັກໃບວ່າຊັ້ນ ຖືວ່າໃຈຜະລຶກຫຼາຍ. ມີຢູ່ແບບຖ່າຍນຳໝູ່ຈັ່ງຊີ້ ກໍບອກໝູ່ ລຶບອອກ ລຶບອອກ. ໂອ້ ບໍ່ລຶບກໍໄດ້ ເອົາໄວ້ເປັນທີ່ລະນຶກ ແບບວ່າ ລູກຕອນນີ້ເດີ ຕອນນີ້ເຈົ້າຢູ່ໃນນີ້ແຫຼະ ຢູ່ບ່ອນນີ້ແຫຼະ ບ່ອນປຸ້ງໆນີ້ແຫຼະ ຈັ່ງຊີ້ ໃຫ້ລູກເບິ່ງນີ້ເນາະ. ຫຼືບໍ່ຊັ້ນມີອີກວິທີໜຶ່ງ ເຫັນບໍ່ ເຂົາເຈົ້າໃຊ້ກັນຫຼາຍໆ ບັນດາພວກຜູ້ໃດຖືພານະ. ໃຊ່ ເອົາແຕ່ໜ້າ ເອົາແຕ່ໜ້າກ່ອນເນາະ. ໃຫ້ເຫັນແຕ່ໜ້າ. ໃຫ້ເຫັນແຕ່ໜ້າ ໝູ່ ເອົາ ອີບໆ ເຂົ້າໂລດ ເຂົ້າໂລດ ອີບໆ ຊັ້ນນີ້ ບັດຊິຖ່າຍແຮງແລ້ວກໍປ້ອນໜ້າອອກໄປ. ໃຫ້ຄົນອື່ນບັງເລີຍເນາະ. ເຈົ້າ. ໂອ້ ເນາະ ນັ້ນກໍຄືເລື່ອງຂອງຮູບຮ່າງໜ້າຕາ. ໂອ້ ໝົດເລີຍ. ໝົດ ໂອ້ ກິນ ບໍ່ທຳມະດາເນາະ ປາຫວານ. ມື້ໜຶ່ງນີ້ກິນຈັກຖ້ຽວ? ເທື່ອໜຶ່ງກິນ ມື້ໜຶ່ງກິນເທື່ອວະ ປະມານຫົກເຈັດເທື່ອ. ຫົກເຈັດເທື່ອ. ແມ່ນແຫຼະ. ເທື່ອໜຶ່ງນີ້ ເຕົ້ານີ້ ສີ່ອອນ. ສີ່ອອນ. ຮະ? ເດັກນ້ອຍເດືອນປາຍສີ່ອອນ? ສີ່ອອນ ແຕ່ວ່າ ແຕກຕ່າງຈາກລູກເຈົ້າບໍ່? ລູກຂ້ອຍ 8 ເດືອນກໍຍັງສີ່ອອນຢູ່. ເອົ້າ ເພິ່ນລູກເຈົ້າຄືໂຕໃຫຍ່ແທ້? ຕອນ ອີກ ເປັນລູກຂ້ອຍອາດຈະກິນເຂົ້າແດ່ແລ້ວຕິບໍ? ແຕ່ຂ້ອຍ ກິນຫຼາຍ ເຈົ້າມີໃຫ້ອາຫານເສີມແລ້ວ. ອີກ ຕອນອີກກໍກິນສອງອອນ ສອງອອນແລ້ວ ບັດນີ້ກິນໄປກິນມາຫຼາຍຂຶ້ນ ຫຼາຍຂຶ້ນ ເພາະວ່າ ນີ້ ລາວມັກບິດ ບິດ ບິດຈັ່ງຊີ້ແຫຼະ. ລາວກິນຫຼາຍແລ້ວ ລາວກໍຖ່າຍຫຼາຍ. ບິດເອົາດູກເອົາດ່ຽວ ເພິ່ນວ່ານະ ບິດເອົາຊີ້ນເອົາໜັງ. ກໍບໍ່ມີວຽກມີງານເດ້ເນາະ ຂ້ອຍກໍກິນແລ້ວກໍນອນ ແລ້ວກໍອຶ ແມ່ນບໍ່? ແມ່ນແຫຼະ ກິນນອນແລ້ວກໍອຶໄປ. ແມ່ນແຫຼະ ວຽກຂ້ອຍນີ້. ສີ່ອອນ ບາງເທື່ອກໍໄດ້ກິນສອງເທື່ອ ສີ່ອອນ. ກໍແບ່ງໆກັນໄປ. ຢູ່ເຮືອນນີ້ກໍຊິມີຫ້າຫົກຄົນຢູ່ນຳກັນເນາະ ເຮົາຢູ່ນຳພໍ່ປູ່ແມ່ຍ່າ ກໍຫຼາຍໆ ຢູ່ເຮືອນນີ້ກໍຊ່ອຍກັນລ້ຽງ. ແຕ່ວ່າຫຼັກໆກໍຊິແມ່ນ ອັນ ນ້າກັບແມ່ຍ່າ. ຜູ້ຍິງເບິ່ງ. ແມ່ນແລ້ວ. ຝ່າຍຍິງ. ແຕ່ວ່າສ່ວນຫຼາຍຕອນອອກມາໃໝ່ໆ ຕອນມາເຮືອນໃໝ່ໆ ເຮົາກໍຍັງບໍ່ເປັນຫຍັງ ກໍມີແຕ່ແມ່ຍ່າ ເພິ່ນກໍເຮັດໃຫ້ເບິດທຸກຢ່າງ ສອນເຮົາຄືກັນ. ແຕ່ວ່າພໍ່ເພິ່ນນີ້ກໍກ້າຈັບຢູ່ຕິ ໂຕນ້ອຍໆແນວນີ້? ກ້າ. ກໍອຸ້ມຢູ່. ແຕ່ທຳອິດຕອນອອກມາໃໝ່ໆກໍບໍ່ກ້າ ແຕ່ວ່າມາຮອດເຮືອນພີ້ຈັ່ງຄ່ອຍກ້າອຸ້ມ. ວ່າຢາກອຸ້ມແຮງ ກໍເລີຍລອງອຸ້ມເບິ່ງ. ວ່າຊັ້ນຊະ ສະບາຍກັນໄປ ແບ່ງປັນກັນໄປ ມີຫຼາຍຄົນເບິ່ງຊ່ວຍ. ໂຊກດີມີຄົນເອົາຊ່ອຍ. ກັນປາດອອກມາ ມື້ຕໍ່ມາໝໍເພິ່ນກໍບອກໃຫ້ເຮົາລຸກຍ່າງເຄື່ອນໄຫວເອງເລີຍ. ກໍເລີຍ ຄືຊິແມ່ນແຂງແຮງໄວ ຍ້ອນໝໍບອກລຸກຍ່າງໄວ. ບໍ່ແມ່ນ ໃນຕອນນັ້ນຄິດໃນໃຈ ໝໍຍັງຫາປາດໆ ຊິມາໃຫ້ຍ່າງແຫຼະ. ແມ່ນແລ້ວ. ຕອນນີ້ວ່າໃກ້ຊິເກີດນີ້ ນ້ຳໜັກຂຶ້ນສູງເນາະ. ແມ່ນ. ແລ້ວມີຄວາມຮູ້ສຶກວ່າ ໂອ້ຍ ຈະຕ້ອງເອົາລົງໃຫ້ໄດ້ບໍ່ ຫຼືວ່າອອກມາຊິເປັນຈັ່ງໃດ ຊິບໍ່ຕຸ້ຍກວ່າເກົ່າບໍ່ ອອກມາຊິເຫຼືອສ່ຳໃດ ຈັ່ງຊີ້? ຄິດຫຼາຍ ເພາະວ່າຂະໜາດຕອນຖືພາກໍຍັງບໍ່ມີຮູບຈັກໃບເລີຍ ບໍ່ໄດ້ຖ່າຍຮູບເລີຍ ແລ້ວກໍ ບໍ່ຍອມຖ່າຍຮູບເລີຍ. ບໍ່ ບໍ່ຖ່າຍ. ທັງຕຸ້ຍທັງຂີ້ຮ້າຍ ວ່າແທ້ວ່າ. ເດ້ ໂອ້ ເດ້ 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 ຂະໜາດເພິ່ນຜູ້ງາມສ່ຳນີ້ ເພິ່ນຍັງເວົ້າວ່າເພິ່ນຂີ້ຮ້າຍ ວ່າແທ້ວ່າ. ແລ້ວບັດນີ້ ອັນ ຫຼັງຈາກເກີດແລ້ວລົງ ອັນ ເກີດອອກມາແລ້ວ ອອກມາຮອດເຮືອນບໍ່ຖ່າຍຫຍັງ ຂຶ້ນຊົ່ງນ້ຳໜັກກ່ອນລົງຈາກລົດ. ເພິ່ນຍັງຫ່ວງງາມຢູ່ວ່າຊັ້ນຊະ. ເພາະວ່າມັນຂຶ້ນຫຼາຍໂພດເລີຍ ຮູບຮ່າງເຮົາມັນກໍປ່ຽນໄປນະ. ເສື້ອເກົ່າກໍໃສ່ບໍ່ໄດ້ແລ້ວດຽວນີ້. ໂອ້ ແນ່ນອນ. ນັ້ນຄືວັດຖະຈັກ. ນັ້ນຄືການປ່ຽນແປງ. ມັນເປັນເລື່ອງປົກກະຕິຂອງແມ່ມາ ແລ້ວກໍເປັນແມ່ລູກອ່ອນ. ແມ່ນ. ອັນນີ້ແຫຼະ ແລ້ວກໍຕ້ອງຍອມຮັບ ເພາະວ່າແນ່ນອນຢູ່ແລ້ວ ທຸກຄົນທີ່ຖືພານະ ຮ່າງກາຍຈະມີການຂະຫຍັບຂະຫຍາຍ ກະດູກກະດ້ຽວຕ່າງໆ ກະດູກສະໂພກ ເບາະຈັ່ງຊີ້ ບໍ່ໃຫ້ວ່າເລີຍແຫຼະ ເວົ້າເລື່ອງໜ້າທ້ອງໜ້າເອີຍຫຍັງນີ້ນະ ມັນໄປຕາມສະພາບຢູ່ແລ້ວ. ເຮົາກໍບອກ ບໍ່ເປັນຫຍັງທີ່ຂ້ອຍໃຫຍ່ ທີ່ຂ້ອຍຕຸ້ຍທຸກມື້ນີ້ກໍເພື່ອຮອງຮັບລູກຂ້ອຍ. ເດ້ ນັ້ນ ບໍ່ລົງກະ ແມ່ນເຫດຜົນ. ເພາະເພິ່ນຜ່ານຈຸດນັ້ນມາເນາະ ຍັງຖືວ່າໃໝ່ຢູ່ເນາະ. ຜ່ານຈຸດນັ້ນມາ 8 ເດືອນແມ່ນບໍ່? 8 ເດືອນແລ້ວ. ເຈົ້າ. ແຕ່ວ່ານ້ຳໜັກກໍຍັງບໍ່ລົງ. ບໍ່ ແຕ່ວ່າກໍຖືວ່າລົງຫຼາຍແລ້ວໃດ໋. ແມ່ນໆ ແມ່ດີນີ້ລົງຫຼາຍແລ້ວ. ຈັກໜ້ອຍແມ່ນານາກໍລົງຄືກັນເນາະ. ໃນເມື່ອທີ່ວ່າມາຮອດຈຸດໆນີ້ແລ້ວ ແມ່ນານາຂອງພວກເຮົາກໍເປັນແມ່ມືໃໝ່ເນາະ ນ້ອງກໍຍັງອ່ອນນ້ອຍຈັ່ງຊີ້ ມີອີ່ຫຍັງຂ້ອງຄາໃຈເນາະ ເພາະວ່າເປັນປະຈຳ ທາງລາຍການຂອງພວກເຮົາຊິມີທ່ານໝໍ ແລະ ຜູ້ຮູ້ເພິ່ນມາແນະນຳທຸກໆອາທິດກັນເລີຍ. ສະນັ້ນ ນາມີອີ່ຫຍັງທີ່ເປັນຫຍັງລູກຄືເປັນຈັ່ງຊີ້ ພົບເຫັນບັນຫາແນວໃດແດ່? ເຊີນ ມີບໍ່? ມີຫຼາຍຄຳຖາມເລີຍ ເພາະວ່າເປັນແມ່ ເປັນມືໃໝ່ເດ້ ກໍເລີຍຢາກຮູ້ຫຼາຍຄຳຖາມເລີຍ. ຖາມໄດ້ ຖາມໄດ້. ອັນທີໜຶ່ງມາກ່ຽວກັບເລື່ອງອັນນັ້ນກ່ອນເນາະ ເລື່ອງການຖ່າຍຂອງເພິ່ນຫັ້ນນະ. ເພາະວ່າບາງມື້ກິນນົມແມ່ຈັ່ງຊີ້ເນາະ ບາງມື້ຄືວ່າກິນແລ້ວກໍຖ່າຍເລີຍ ຄືວ່າຖ່າຍດີຈັ່ງຊີ້. ບາງມື້ກໍຄືວ່າບໍ່ ຄືວ່າລາວຢາກຖ່າຍຍາກ ແບບລາວກໍພະຍາຍາມເບັ່ງ ພະຍາຍາມນັ້ນ ຄືວ່າລາວຢາກຖ່າຍຍາກຊີ້ນະ. ເຈົ້າ ກໍເລີຍຢາກຮູ້ວ່າລະບົບ ຍ້ອນຫຍັງ ແບບໃດຈຶ່ງເອີ້ນວ່າ ປົກກະຕິ ລະບົບປົກກະຕິ. ແມ່ນ ແຕ່ວ່າແຕ່ລະມື້ຫັ້ນຖ່າຍຢູ່ແລ້ວ ແຕ່ວ່າບາງມື້ກະຖ່າຍກິນແລ້ວກະຖ່າຍເລີຍ ບາງມື້ກະວ່າ ໂອ້ຍ ຄອງເບິດມື້ຈົນມັນແລງໆ ຈຶ່ງຖ່າຍບາດດຽວຊີ້ນະ. ອັນນີ້ປົກກະຕິ ແລ້ວຈະເກີດອັນຕະລາຍແນວໃດ ຈັ່ງຊີ້. ເປັນຄຳຖາມ ແມ່ມືໃໝ່ເພິ່ນຖາມມາ ເມື່ອມີຄຳຖາມແນວນີ້ ເຮົາໄປພົບຄຳຕອບຈາກທ່ານໝໍ ພົມມະດີ ຈາກທາງຄລີນິກເວຊະພົງກັນເລີຍເຈົ້າ. ເຈົ້າ. ສົນໃຈຕິດຕໍ່ລົງໂຄສະນາກັບລາຍການດວງໃຈແມ່ ໂທ 030 505 8686 ແລະ 020 5557 9889, 020 56800 555. ສະບາຍດີ ເຮົາມາພົບກັນອີກເທື່ອໜຶ່ງເນາະ ຄືວ່າມີຄຳຖາມຈາກທາງບ້ານມາຫາໝໍອີກເທື່ອໜຶ່ງວ່າ ລູກກິນນົມແມ່ ບາງມື້ຖ່າຍງ່າຍ ບາງມື້ກໍຖ່າຍຍາກ. ໂຕນີ້ນີ້ເຮົາຕ້ອງມາເບິ່ງຄືນຢູ່ບ່ອນວ່າ ຄວາມເຂົ້າໃຈຂອງແມ່ເປັນແນວໃດເນາະ. ສິ່ງທີ່ສຳຄັນສ່ວນຫຼາຍ ບັນດາແມ່ລູກອ່ອນທັງຫຼາຍນີ້ ຮັບຂໍ້ມູນຂ່າວສານ ແລະ ມີຄວາມເຂົ້າໃຈຜິດ. ລູກທີ່ກິນນົມແມ່ນະ ບໍ່ມີຈັກເທື່ອທີ່ຈະທ້ອງຜູກເນາະ ໝໍຢາກແນະນຳຈັ່ງຊັ້ນ ເພາະວ່າໃນນົມແມ່ນີ້ ມັນມີໃຍອາຫານ ມັນມີສານອາຫານຄົບທຸກຢ່າງເນາະ. ບາງເທື່ອທ່ານອາດຈະເຫັນລູກຖ່າຍເປັນນ້ຳ ແມ່ນບໍ່? ເພາະວ່າໃນອາທິດທຳອິດຂອງຊີວິດເດັກນ້ອຍທີ່ວ່າຫຼັງເກີດມານີ້ນະ ເຂົາຈະຕ້ອງປັບໂຕ ແລ້ວເວລາເຂົາດູດນົມແມ່ ເຂົາຈະຖ່າຍເປັນນ້ຳ ບໍ່ໃຫ້ແມ່ຕົກໃຈ. ບາງຄົນມັນຖ່າຍເກີນກວ່າສີ່ຫ້າເທື່ອກໍມີ. ດັ່ງນັ້ນບໍ່ໃຫ້ແມ່ ອັນນີ້ມັນປົກກະຕິຂອງເດັກທີ່ກິນນົມແມ່ເນາະ. ເພາະສະນັ້ນເວລາທີ່ວ່າ ບາງເທື່ອແມ່ເຫັນລູກຫັ້ນຖ່າຍເປັນກ້ອນຫັ້ນນະ ແມ່ເຂົ້າໃຈຜິດວ່າລູກທ້ອງຜູກ ຫຼືວ່າຖ່າຍແກ່ນເນາະ. ຖ້າສົມມຸດລູກຍັງຖ່າຍໄດ້ ຖ່າຍເປັນກ້ອນ ອັນນັ້ນກໍເປັນສິ່ງທີ່ດີເນາະ ເພາະວ່ານົມແມ່ຈະບໍ່ເຮັດໃຫ້ທ້ອງຜູກເນາະ ໝໍຂໍແນະນຳຈັ່ງຊັ້ນ. ດັ່ງນັ້ນການທີ່ວ່າທ້ອງຜູກໃນເດັກນ້ອຍນີ້ນະ ມັນມາຈາກຫຼາຍສາເຫດເນາະ. ສາເຫດທີ່ຫຼັກໆທີ່ສຳຄັນທີ່ສຸດ ນົມຝຸ່ນກໍເປັນຕົວໜຶ່ງທີ່ເປັນສາເຫດເຮັດໃຫ້ທ້ອງຜູກ. ດັ່ງນັ້ນ ໃຫ້ພໍ່ແມ່ມືໃໝ່ເນາະ ເພິ່ງລະວັງ ແລະ ພິຈາລະນາໃຫ້ດີ ເພາະການທີ່ວ່າກິນນົມແມ່ນີ້ ແມ່ນມີຜົນດີຫຼາຍທີ່ສຸດເນາະ. ເພາະສະນັ້ນໝໍຊິອະທິບາຍຕື່ມວ່າ ການກິນນົມແມ່ນີ້ມັນດີຢູ່ບ່ອນໃດເນາະ. ຊຸດນີ້ໝໍຂໍຈົບໄວ້ເທົ່ານີ້ກ່ອນ ແລ້ວຕໍ່ໄປອີກ ຊຸດໜ້າໝໍຈະມາເວົ້າວ່າ ຂໍ້ດີຂອງນົມແມ່ມັນຢູ່ບ່ອນໃດ ເປັນຫຍັງໝໍຈຶ່ງແນະນຳໃຫ້ກິນນົມແມ່ເນາະ ເພາະວ່າຄວາມແຕກຕ່າງລະຫວ່າງນົມແມ່ກັບນົມຝຸ່ນມັນຢູ່ບ່ອນໃດເນາະ. ເຈົ້າ ຂອບໃຈ. ເຈົ້າເນາະ ນັ້ນກໍຖືວ່າເປັນຄຳຕອບຈາກທ່ານໝໍທີ່ເພິ່ນແນະນຳກັນມາ. ບັນດາແມ່ໆທ່ານໃດທີ່ອາດຈະພົບພໍ້ບັນຫານີ້ ກະລອງເອົາໄປປະຕິບັດລອງເບິ່ງ ຢ່າສູ່ຟ້າວຕົກອົກຕົກໃຈ ເພິ່ນວ່າຊັ້ນຊະ. ແມ່ນແລ້ວ ມີບັນຫາແບບນີ້ກໍຕ້ອງ ນອກຈາກທີ່ວ່າຈະຕິດຕາມລາຍການຂອງພວກເຮົາແລ້ວ ກໍ ສົ່ງເຂົ້າມາຖາມກັນໄດ້. ໄດ້ ອາດຈະເປັນຄຳຖາມນອກເໜືອຈາກທີ່ທາງແຂກຮັບເຊີນຂອງພວກເຮົາຖາມມາ. ແມ່ນ. ກະສາມາດຖາມກັນເຂົ້າມາໄດ້ ເພາະພວກເຮົາຍິນດີຕ້ອນຮັບ ຫຼືວ່າຮັບທຸກໆຄຳຖາມທີ່ເພິ່ນຝາກກັນມາຢູ່ແລ້ວ. ຖືກຕ້ອງເນາະ. ຄົນນ້ອຍ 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 ເພິ່ນກຳລັງເອື້ອມ ເອົາກັນເອື້ອມ. ອັນນີ້ເປັນອີກໜຶ່ງວິທີເນາະ ທ່ານຜູ້ຊົມ ກໍຄືເວລາຫຼັງຈາກທີ່ວ່ານ້ອງເພິ່ນກິນນົມອີ່ມແລ້ວ ເຮົາກໍຕ້ອງອຸ້ມຂຶ້ນພາດບ່າ ເພື່ອໃຫ້ນ້ອງເພິ່ນໄດ້ເອື້ອມອອກມາເນາະ ຈັ່ງຄ່ອຍທີ່ວ່າຈະບໍ່ເອຍ ວ່າຊັ້ນຊະ. ເຄີຍມີມື້ລຳຄານບໍ່? ບໍ່ ບາງເທື່ອຕອນກາງຄືນນະ ນອນຢູ່ ຕອນເຮົາຊິລຸກ ເຮົາກໍຄິດວ່າ ອຸ້ຍ ແມ່ນຫຍັງຄືໄຫ້ແຫຼະ ແຕ່ວ່າລຸກມາເຫັນໜ້າແລ້ວກໍ ເອີ ແພງ. ນີ້ແຫຼະ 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 ອາລົມກຳລັງນອນແຊບໆຢູ່. ນີ້ແຫຼະຈຸດປະສົງທີ່ວ່າຂ້ອຍຢາກເຫັນ ໃຫ້ແບບແມ່ນານາເພິ່ນນຳສະເໜີ ກໍຄືເປັນຫຍັງຈຶ່ງຖາມວ່າ ເປັນຫຍັງເຄີຍມີບໍ່ມື້ທີ່ຮູ້ສຶກແບບນັ້ນ? ທີ່ຈິງແມ່ຄົນໃດກໍບໍ່ມີດອກເນາະ. ມັນບໍ່ມີອາລົມແບບນັ້ນທີ່ວ່າ ແມ່ນ ພໍເຫັນໜ້າລູກແລ້ວກໍ ໂອ້ ອ່ອນໄປເບິດແລ້ວເນາະ. ໃຈອ່ອນ. ຢາກຮ້າຍຢູ່ເນາະ ແມ່ນ ຢາກຮ້າຍຢູ່ ແຕ່ເຫັນກໍແລ້ວໄປ. ເອົ້າ ເນາະ ນານາ ເປັນຈັ່ງໃດຕອນນີ້ ແລະ ຫຼັງຈາກທີ່ການວາງແຜນໃນອະນາຄົດຂ້າງໜ້າ ຫຼາຍໆຄົນນີ້ຍັງຝາກມາຖາມວ່າ ເປັນຈັ່ງໃດແດ່ເນາະ ຫຼັງຈາກແມ່ລູກອ່ອນກາຍເປັນແມ່ລູກໃຫຍ່ແລ້ວ ຊິເຂົ້າວົງການຄືນບໍ່ ຊິໄດ້ເຫັນອີກບໍ່ ຈັ່ງຊີ້ນີ້ ມີຄິດໄວ້ຫຼືບໍ່ເລື່ອງໂຕນີ້ ວ່າຈະກັບຂຶ້ນໄປຄືນຈໍຈັ່ງຊີ້? ຄືຊິບໍ່ ຄັນກ່າວກໍຄືຊິບໍ່ໄດ້ຢູ່ເບື້ອງໜ້າ ແລະ ຄິດວ່າຢາກເຮັດຫຍັງກ່ຽວກັບເບື້ອງຫຼັງຫຼາຍກວ່າ. ຖ້າມີໂອກາດໄດ້ ແຕ່ວ່າຕອນນີ້ຄືຊິຍັງເທື່ອ. ໄດ້ ໄດ້ ຄັນເຮັດເບື້ອງຫຼັງແລ້ວກໍຕ້ອງການພິທີກອນແບບສະໄຕລ໌ ເຮົາບໍ່? ນານາ ເຈົ້າຕ້ອງເຂົ້າໃຈເດ້. ເມື່ອກີ້ນີ້ກໍມາຈອບເບິ່ງນານາ ຮູ້ສຶກວ່າຕົວເອງ ເອົ້າ ມາຫາຄົນລືມມາ ນານາ ລາວເລີ່ມເປັນ ລາວຫາກໍເປັນແມ່ລູກອ່ອນ ລາວຍັງຄິດແລ້ວວ່າລາວອາດຈະບໍ່ເໝາະສົມທີ່ຈະເຂົ້າມາໃນວົງການ ແລະ ເຮົາຍັງມີການໄປສະເໜີວ່າ ເອົາຂ້ອຍອີກບໍ່? ບໍ່ ແບບວ່າ ໄປ ເຂົາເຈົ້າເອີ້ນວ່າດ້ານໄດ້ອາຍອົດນະ. ແມ່ນແລ້ວ. ເອົາກ່ອນເນາະ. ແມ່ນແລ້ວ. ດີກວ່າບໍ່ໄດ້ເສຍ. ແມ່ນແລ້ວ ເກັບໜ້ອຍ ເກັບຫ້າເກັບສິບວ່າຊັ້ນຊະ. ທອດເອົາ ທອດເອົາ ເລັກໆນ້ອຍໆ. ເທື່ອກໍຄິດຮອດຢູ່ ເດ້ ຢ່າລືມກັນແລ້ວກັນເນາະ ຊັ້ນນະ. ແຕ່ວ່າຖ້າສົມມຸດວ່າມີຄົນມາສະເໜີວ່າ ມາດູ ມາເຮັດອັນນີ້ໃຫ້ດີດູ ລາຍການໂຕນີ້ນະ ໜ້າເໝາະນຳລາຍການແບບນີ້ ໄປບໍ່? ຖ້າວ່າຕອນນີ້ກໍຄືຈະຕ້ອງໄດ້ເບິ່ງກ່ອນວ່າເວລາກັບຜູ້ນີ້ຄືຊິ ເນາະ ເຮົາຕ້ອງໃຫ້ເວລາເປັນຫຼັກ. ເຮົາກໍແບບ ຖືກຕ້ອງ ເຮົາຕ້ອງໃຫ້ເວລາກັບ ໜ້າທີ່ຂອງແມ່ ຫົວໃຈຂອງເຮົາວ່າຊັ້ນຊະ. ເອົ້າ ມື້ນີ້ຫຼາກຫຼາຍເນາະ ຫຼາກຫຼາຍລົດຊາດ ມາຢ້ຽມຢາມເພິ່ນຮອດເຮືອນຮອດຊານນຳກັນແບບນີ້ ກະຂອບອົກຂອບໃຈຫຼາຍໆ ກັບແມ່ລູກອ່ອນ ຂະໜາດວ່າມີການແບບວ່າບໍ່ມີຄົນເບິ່ງຊ່ອຍເນາະ ເພິ່ນເບິ່ງເອງ ເພິ່ນລ້ຽງເອງ ແຕ່ເພິ່ນກໍຍັງສະຫຼະເວລາໃຫ້ກັບລາຍການຂອງພວກເຮົາ ດວງໃຈແມ່ນີ້ແຫຼະ ໄດ້ມາຢ້ຽມມາຢາມ ກໍຕ້ອງຂອບອົກຂອບໃຈກັບນານາ ແລ້ວກໍນ້ອງປາຫວານ ບຸກມາຫາຮອດເຮືອນຮອດຊານ ມາລົບກວນເວລາຫຼັບເວລານອນອີກແລ້ວ. ເຮົາຈະມີຜະລິດຕະພັນມາເສີມຄວາມງາມໃຫ້ກັບແມ່ເນາະ ສາມາດທີ່ວ່າຈະແຕ່ງແປງໄດ້ແລ້ວ. ຂໍບອກຂໍຊຶມເນາະ ເຈົ້າ ເຮົາບໍ່ຕ້ອງໃຫ້ພໍ່ເຮືອນຍ່າງເຂົ້າມາແລ້ວເຫັນເຮົາຫົວຫຍຸ້ງຫົວຫຍອງ ໜ້າແບບໜ້າເຫຼື້ອມມອງໆ ບໍ່ເອົາເດີແນວນັ້ນນະ ເຈົ້າ ເນາະ ເຮົາຈະຕ້ອງແບບວ່າງາມຢູ່ຕະຫຼອດ. ແມ່ນບໍ່? ຂ້ອຍກຳລັງພະຍາຍາມ ເຮັດຈັ່ງໃດເນາະນີ້ເນາະ. ສະນັ້ນ ເຮົາກໍມີຜະລິດຕະພັນເນາະ ທີ່ວ່າ ເຈົ້າ ຈະມາຊ່ວຍເສີມຄວາມເປັ່ງປັງ ຄວາມງົດງາມໃຫ້ກັບນ້ອງນານາຂອງເຮົາ ກໍຄືຜະລິດຕະພັນຈາກມິສຊີເນີ ເຈົ້າ ເຈົ້າ ຂອບໃຈ. ແລະ ທ້າຍນີ້ກໍຕ້ອງເອີ້ນວ່າຂອບໃຈນານາອີກຄັ້ງໜຶ່ງ ທີ່ສະຫຼະເວລາພວກເຮົາ ແລ້ວກະ ເຈົ້າ ຫວັງວ່າຈະເປັນແມ່ລູກອ່ອນທີ່ລ້ຽງລູກດ້ວຍຄວາມສຸກສະບາຍ ແລ້ວກະນ້ອງປາຫວານກໍຂໍໃຫ້ລ້ຽງງ່າຍໆ ລ້ຽງງ່າຍໆ ໃຫຍ່ໄວໆ ສຸຂະພາບແຂງແຮງ ເຈົ້າ. ເອົາ ໂດຍ ບໍ່ກວນແລ້ວ ບໍ່ກວນແລ້ວ ໄປແລ້ວ ເອົາລະ ທ່ານຜູ້ຊົມໄປພັກຜ່ອນກັນກ່ອນໜ້ອຍໜຶ່ງເນາະ ແລ້ວຈັ່ງມາພົບກັບພວກເຮົາໃນໄລຍະໜ້າ ການຍິ້ມນ້ອຍຍິ້ມໃຫຍ່. ໂອ້ ອັນໃດລູກ ເວົ້າໜ້ອຍດຽວໜຶ່ງ ໂອ້ຍ. ສົນໃຈຕິດຕໍ່ລົງໂຄສະນາກັບລາຍການດວງໃຈແມ່ ໂທ 030 505 8686 ແລະ 020 555 79889 020 56800 555. ເຊັ່ນເຄີຍກັບໄລຍະນີ້ ກັບໄລຍະຍິ້ມນ້ອຍຍິ້ມໃຫຍ່ຂອງພວກເຮົາ ປະຈຳອາທິດນີ້ ຕ້ອງມາຮ່ວມລຸ້ນນຳກັນວ່າ ຄລິບຂອງນ້ອງໆທ່ານໃດ ຂອງລູກຫຼານຜູ້ໃດ ຈະໄດ້ມາອອກອາກາດກັບທາງລາຍການ ຂອງພວກເຮົາ ແຕ່ວ່າແນ່ນອນແລ້ວພວກເຮົາມີມາຝາກກັນເປັນປະຈຳທຸກອາທິດແນວນີ້. ຖືກຕ້ອງ ແລ້ວກໍເປັນພິເສດເລີຍເນາະ ໃນໄລຍະຫຼັງໆມານີ້ໄດ້ຮັບຄວາມສົນໃຈ ແລ້ວກໍມີຫຼາຍຄົນນັ້ນໂພສລົງເຂົ້າມາເນາະ ບໍ່ວ່າຈະເປັນນ້ອງນ້ອຍກຳລັງນອນຈັ່ງຊີ້ ບາງເທື່ອບາງຄົນກະໂພສເປັນຮູບເຂົ້າມາຈັ່ງຊີ້ ຖ້າຊິໃຫ້ດີເນາະ ຖ່າຍຄລິບວິດີໂອເພິ່ນ ແລ້ວກໍສົ່ງເຂົ້າມາ ຈະໄດ້ຮັບການຊິງລາງວັນຈະດີກວ່າເນາະ. ຝາກໄວ້ກໍແລ້ວກັນ ສົ່ງເຂົ້າໃສລະ ນີ້ເດ້ ສົ່ງເຂົ້າທາງເຟສບຸກທີ່ວ່າເຮົາກຳລັງຂຶ້ນຊື່ທາງໜ້າຈໍໃນຕອນນີ້ ດວງໃຈແມ່ພາສາລາວນີ້ແຫຼະ. ເຈົ້າເນາະ ແລະສຳລັບອາທິດນີ້ຈະເປັນຄລິບຂອງໜຸ່ມນ້ອຍທ່ານໃດ ໄປຕິດຕາມນຳກັນໄດ້ກັບໄລຍະຂອງຍິ້ມນ້ອຍ ຍິ້ມໃຫຍ່. ນີ້ເລີຍ ຄວາມໜ້າຮັກຂອງການລ້ຽງລູກແຝດສາມ ເລີຍໄດ້ຈັດລຳດັບການນອນໃຫ້ແບບນີ້ເລີຍ. ໃນບັນດາສາວນ້ອຍທັງສາມຄົນນີ້ກໍມີຊື່ວ່າ ນາງເດືອນສະຫວັນ ສີສຸລາດ, ນາງດາວສະຫວັນ ສີສຸລາດ ແລະ ນາງຈັນສະຫວັນ ສີສຸລາດ. ປາດ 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 ມີແຕ່ຢູ່ເທິງຟ້າກັນທັງສາມຄົນເລີຍເນາະ. ຢາກຮູ້ເດ້ວ່າພໍ່ແມ່ເພິ່ນມີວິທີການລ້ຽງລູກຄືແນວໃດ? ເຈົ້າເນາະ ເປັນຈັ່ງໃດກັນແດ່ ຍິ້ມນ້ອຍຍິ້ມໃຫຍ່ປະຈຳອາທິດນີ້? ແມ່ນແລ້ວ. ຂອງລັກສະນະທາງໃດ? ກໍສົ່ງກັນໄປວ່າບາງຄົນກໍບອກວ່າອາດຈະສົ່ງມາເປັນຄລິບແດ່ ບາງຄົນກໍສົ່ງມາເປັນພາບນິ້ງແດ່. ສົ່ງມາໂລດ ບໍ່ເປັນຫຍັງ ຍິນດີຕ້ອນຮັບ ມີສິດເຂົ້າຮ່ວມ ແບບວ່າມີສ່ວນຮ່ວມນຳກິດຈະກຳຂອງພວກເຮົາເນາະ. ເຈົ້າ ສົ່ງເຂົ້າມາ ເຮົາກໍຊິນຳເອົາມາອອກອາກາດ ເຖິງວ່າຈະບໍ່ເປັນເທບ ເຮົາກໍຈະນຳສະເໜີ ໂອ້ ຜູ້ນີ້ ຜູ້ນີ້ສົ່ງມາ ຕັ້ງເທື່ອເພິ່ນຢູ່ທາງໄກເນາະ ສົ່ງມາລະຖືກໃຈກັບຄະນະກຳມະການ ຫຼືວ່າອາດຈະມີຜູ້ໃດເຫັນແວວລະ ໂອ້ຍ ອັນນີ້ແມ່ນອີ່ຫຍັງ ສິນລະປິນແຕ່ຍັງນ້ອຍໂຕນີ້ເນາະ ດາລາແຕ່ຍັງນ້ອຍບໍ່ນີ້ ຈັ່ງຊີ້ໄດ໋ ເປັນໄປໄດ້. ເອົາ ສະນັ້ນສົ່ງກັນເຂົ້າມາເນາະ ກໍຈະມີສະຫຼັບສັບປ່ຽນກັນໄປແບບນີ້ນີ້ແຫຼະເລື້ອຍໆ ແລ້ວກໍຍັງຍິນດີຕ້ອນຮັບຢູ່ສະເໝີກັບການຊິງລາງວັນເນາະ ຂອງພວກເຮົານັ້ນເອງ ໃນການຄັດເລືອກຄລິບທີ່ດີທີ່ສຸດໃນປະຈຳແຕ່ລະເດືອນນັ້ນເອງເດີ. ເອົາລະ ມາຮອດນີ້ຕ້ອງຂໍຂອບອົກຂອບໃຈຜູ້ທີ່ວ່າສະໜັບສະໜູນລາຍການຂອງເຮົາໃຫ້ດຳເນີນມາຮອດເຖິງນາທີນີ້ ນັ້ນກໍຄືບໍລິສັດມິສທີນເນາະ ທີ່ມອບຂອງຂວັນກິບເຊັດເປັນປະຈຳໆໃຫ້ກັນກັບແຂກຮັບເຊີນໃນລາຍການຂອງເຮົາທຸກອາທິດ. ແລ້ວກໍຕ້ອງຂໍຂອບໃຈກັບດອກໄມ້ງາມໆຈາກຮ້ານເອີວັນ ທີ່ວ່າໃຫ້ພວກເຮົານັ້ນໄດ້ນຳເອົາມາປະດັບປະດາ ແລະ ມອບໃຫ້ກັບແຂກຮັບເຊີນໃນແຕ່ລະອາທິດ. ເຈົ້າເນາະ ຢ່າລືມກັນເດີ ສຳລັບພວກເຮົານັ້ນຈະພົບພໍ້ກັນໄດ້ເປັນປະຈຳໃນທຸກໆວັນອາທິດແບບນີ້ ເວລາດີໆ. ສຳລັບມື້ນີ້ ແມດີ້ ແລະ ແມດີ້ ຕ້ອງຂໍລາໄປກ່ອນ ພົບກັນໃໝ່ໃນອາທິດໜ້າ.